ເທັກນິກອອກກ້ອງແບບທຳມະຊາດ ເຮັດແບບນີ້. ຫຼາຍຄົນມັກອາຍກ້ອງ ຫຼື ເຂີນກ້ອງເວລາອັດວິດີໂອຂາຍສິນຄ້າ. ເຮົາມີຄວາມຮູ້ຄວາມສາມາດ ແຕ່ເປັນຫຍັງເຫັນກ້ອງແລ້ວຈຶ່ງເຂີນຈຶ່ງອາຍ? ຄູມຸກດາໃຊ້ເທັກນິກນີ້ ຄືຂໍ້ແລກ ເຈົ້າຕ້ອງຄິດວ່າກ້ອງເປັນໂຕຂອງເຈົ້າເອງ. ເຈົ້າກຳລັງເວົ້າກັບເຈົ້າເອງ, ເຈົ້າບໍ່ໄດ້ເວົ້າກັບຄົນອື່ນ, ກັບຫຼາຍຄົນ. ເຈົ້າເວົ້າກັບໂຕເຈົ້າເອງຢູ່ໃນນີ້. ສອງ ເຈົ້າຫ້າມຄິດວ່າຄົນອື່ນຈະເບິ່ງເຈົ້າແບບໃດ. ເຈົ້າບໍ່ຕ້ອງເອົາຄວາມຄິດຄົນອື່ນເຂົ້າມາ, ເພາະການທີ່ເຮົາຄິດຫາແຕ່ຄົນອື່ນ, ເຮົາຈະບໍ່ໄດ້ກັບມາຫາຕົນເອງ ແລະ ເຮົາຈະບໍ່ມີສະຕິເວລາເວົ້າອອກໄປ, ເພາະວ່າເຮົາຄິດວ່າຄົນອື່ນກຳລັງເບິ່ງເຮົາຢູ່. ແລະ ສາມ ເຈົ້າຕ້ອງເປັນຕົວເອງ. ເປັນຕົວເອງໃນໜ້າທີ່ນີ້ຄືການໃຫ້ຄວາມຮູ້ສິ່ງທີ່ເຮົາເຂົ້າໃຈ, ສິ່ງທີ່ເຈົ້າຮັກເຈົ້າມັກ, ສິ່ງທີ່ເຈົ້າເຂົ້າໃຈນັ້ນແຫຼະ, ມັນຈະເຮັດໃຫ້ເຈົ້າເວົ້າອອກມາແບບທຳມະຊາດ, ເວົ້າອອກມາແບບການເປັນໂຕຂອງຕົນເອງທີ່ສຸດ. ແລະ ຄູມຸກດາກໍໃຊ້ສູດນີ້ເຊັ່ນກັນ, ລອງເອົາໄປໃຊ້ເບິ່ງເນາະ. ຖ້າໃຜທີ່ຢາກລົງເລິກກ່ຽວກັບການຕະຫຼາດ, ການເຮັດຄອນເທັນອອກກ້ອງ ຫຼື ການເຮັດຄລິບເຮັດວິດີໂອລົງ, ຄູມຸກດາມີຄອດເຄື່ອງຈັກຜະລິດເງິນ. ຄອດນີ້ຈະຊ່ວຍແມ່ຄ້າພໍ່ຄ້າ ຫຼື ຮ້ານຄ້າກິດຈະການທີ່ກຳລັງເຮັດທຸລະກິດຢູ່ ທີ່ຢາກອອກກ້ອງ ແລະ ຢາກເຜີຍແຜ່ສິນຄ້າ, ກໍສາມາດທັກມາຫາຄູມຸກດາໄດ້ທີ່ LINE @muk123 ຫຼື ທັກເຂົ້າເບີ WhatsApp 55428932 ແລ້ວເຈີກັນ.